ດຍປະຕິບັດຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ນຳພາຊີ້ນຳຢ່າງເຂັ້ມງວດ ແລະ ເດັດຂາດໃນການສຸມໃສ່ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາອາຊະຍາກຳທາງໂທລະຄົມ ຫຼື ອາຊະຍາກຳທາງລະບົບຄອມພິວເຕີ ກໍຄືການປາບປາມພວກຂະບວນການກຸ່ມແກ້ງຄອລເຊັນເຕີ, ສະແກມເມີ ແລະ ຂະບວນການຫຼິ້ນການພະນັນທາງອອນລາຍ ເພື່ອນຳເອົາຕົວຜູ້ກະທຳຜິດມາດຳເນີນຄະດີຕາມຂັ້ນຕອນຂອງກົດໝາຍແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ດັ່ງນັ້ນ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ຊີ້ນຳກົມກອງວິຊາສະເພາະ ສຸມໃສ່ແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ. ມາໃນວັນທີ 11 ຫາວັນທີ 12 ພຶດສະພາ 2026 ແມ່ນສາມາດທັບມ້າງພວກຂະບວນການເປີດຫຼິ້ນການພະນັນທາງອອນລາຍໄດ້ສອງກຸ່ມໃຫຍ່ຄື ວັນທີ 11 ພຶດສະພາ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ລົງກວດກາອາຄານແຫ່ງໜຶ່ງພາຍໃນນະຄອນຫຼວງວຽງຈັນທີ່ເປັນເປົ້າໝາຍ. ພົບເຫັນກຸ່ມແກ້ງຄອລເຊັນເຕີ ທີ່ໃຫ້ບໍລິການຕອບແຊັດເວັບພະນັນອອນລາຍ ແລະ ສາມາດກັກຕົວຄົນໄທຈຳນວນ 251 ຄົນ, ຍິງ 142 ຄົນ. ພົບເຫັນອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ ມີຄອມພິວເຕີໂນ້ດບຸກ 155 ເຄື່ອງ, ຈໍຄອມພິວເຕີຕັ້ງໂຕະ 23 ຈໍ, ເຄດຄວາມຈຳ ເກົ້າເຄື່ອງ, ໂທລະສັບມືຖື 419 ໜ່ວຍ. ໃນວັນທີ 12 ພຶດສະພາ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ຍັງໄດ້ປະສານສົມທົບກັບອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນບ່ອນພັກເຊົາແຫ່ງໜຶ່ງພາຍໃນນະຄອນຫຼວງວຽງຈັນ. ພົບເຫັນຄົນໄທຈຳນວນ 56 ຄົນ, ຍິງ 28 ຄົນ ແລະ ພົບເຫັນອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ ໂດຍຕອບແຊັດເວັບພະນັນອອນລາຍ, ມີຈໍຄອມພິວເຕີຕັ້ງໂຕະ 256 ຈໍ, ໂທລະສັບມືຖື 56 ໜ່ວຍ. ການເຂົ້າທັບມ້າງທັງສອງຂະບວນການນີ້, ເຈົ້າໜ້າທີ່ກົມຕຳຫຼວດເສດຖະກິດສາມາດຈັບຕົວກຸ່ມແກ້ງພວກຮ່ວມຂະບວນການເປີດການພະນັນທາງອອນລາຍ ເປັນຄົນສັນຊາດໄທໄດ້ທັງໝົດ 307 ຄົນ, ຍິງ 170 ຄົນ, ພ້ອມດ້ວຍເຄື່ອງຂອງກາງທັງໝົດ ມີຄອມພິວເຕີໂນ້ດບຸກ 155 ເຄື່ອງ, ຈໍຄອມພິວເຕີຕັ້ງໂຕະ 279 ຈໍ, ເຄດຄວາມຈຳເກົ້າເຄື່ອງ, ໂທລະສັບມືຖື 475 ໜ່ວຍ. ການກະທຳຂອງພວກກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນຕົ້ນແມ່ນຜິດຕໍ່ປະມວນກົດໝາຍອາຍາມາດຕາ 141 ໃນສະຖານການຫຼິ້ນການພະນັນທີ່ຕ້ອງຫ້າມ. ເພື່ອປະຕິບັດຕາມລະບຽບກົດໝາຍ ແລະ ກົນໄກການຮ່ວມມືວຽກງານຕຳຫຼວດລະຫວ່າງສອງປະເທດ, ມາໃນວັນທີ 21 ພຶດສະພາ 2026 ກົມຕຳຫຼວດເສດຖະກິດ ໂດຍການປະສານສົມທົບກັບກົມພົວພັນຕ່າງປະເທດ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃນການມອບຮັບຕົວຜູ້ຖືກຫາສັນຊາດໄທຈຳນວນ 307 ຄົນ, ຍິງ 170 ຄົນ ໃຫ້ທາງການໄທກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ລາຊະອານາຈັກໄທ. ພິທີມອບຮັບໄດ້ຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທ 1 ນະຄອນຫຼວງວຽງຈັນ ໜອງຄາຍ. ໃນໂອກາດນີ້, ທັງສອງຝ່າຍກໍໄດ້ມີການເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ. ເຊັນມອບຝ່າຍລາວ ໂດຍແມ່ນທ່ານພັນເອກ ທອງວຽງ ໄຊຍະຈັນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທ ໂດຍແມ່ນທ່ານພັນເອກ ປະລິນຍາເອກ ກິດສະດາກອນ ກິ່ນເກສອນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ 4 ປະເທດໄທ. ມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ຕໍ່ກັບເຫດການດັ່ງກ່າວ, ຈຶ່ງຂໍຝາກເຕືອນມາຍັງທຸກຄົນໃນທົ່ວສັງຄົມ, ຈົ່ງມີສະຕິ, ລະມັດລະວັງຕໍ່ເລ່ຫຼ່ຽມກົນອຸບາຍຂອງພວກກຸ່ມຄົນບໍ່ດີ ແລະ ຫ້າມຫຼິ້ນການພະນັນທາງອອນລາຍທຸກຮູບແບບ. ເວັບການພະນັນອອນລາຍແມ່ນການຫຼິ້ນເກມການເດີມພັນຕ່າງໆ ຜ່ານລະບົບອິນເຕີເນັດ ເຊັ່ນ ຫວຍ, ຄາສິໂນ, ບາຄາຣາ, ສະລັອດ, ການພະນັນບານເຕະ ແລະ ການພະນັນອື່ນໆ. ເຖິງວ່າມັນຈະເຂົ້າເຖິງໄດ້ງ່າຍ ແລະ ເບິ່ງຄືວ່າເປັນທາງລັດໃນການຫາເງິນ, ແຕ່ມັນມີຄວາມສ່ຽງ ແລະ ຜົນກະທົບທີ່ຮ້າຍແຮງໃນຫຼາຍປະເທດ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ. ການເປີດ ແລະ ການຫຼິ້ນເວັບພະນັນທາງອອນລາຍແມ່ນຜິດກົດໝາຍ. ເວັບການພະນັນສ່ວນຫຼາຍມີການຕັ້ງຄ່າລະບົບເພື່ອໃຫ້ເຈົ້າຂອງເວັບໄດ້ປຽບສະເໝີ. ໃນໄລຍະທຳອິດອາດຈະຫຼິ້ນໄດ້ເງິນງ່າຍເພື່ອດຶງດູດໃຈ, ແຕ່ສຸດທ້າຍກໍຈະເສຍຄືນທັງໝົດ. ເມື່ອຫຼິ້ນໄດ້ເງິນຈຳນວນຫຼາຍ, ຫຼາຍເວັບມັກຈະມີຂໍ້ອ້າງໃນການບໍ່ໃຫ້ຖອນເງິນ, ປິດບັນຊີໜີ ຫຼື ບລັອກຢູເຊີໄປເລີຍ. ການສະໝັກເວັບເຫຼົ່ານີ້ຕ້ອງໄດ້ປ້ອນຂໍ້ມູນທະນາຄານ ຫຼື ຂໍ້ມູນສ່ວນຕົວ, ເຊິ່ງອາດຖືກມິດສາຊີບນຳໄປໃຊ້ຕໍ່ໃນທາງທີ່ຜິດ ຫຼື ແຮັກບັນຊີເງິນຝາກໄດ້, ເຊິ່ງຈະສົ່ງຜົນກະທົບຕໍ່ຊີວິດ ແລະ ຈິດໃຈ, ຕິດພະນັນ, ເປັນໜີ້, ເສຍຊັບສິນ, ສ້າງຄວາມເດືອດຮ້ອນໃຫ້ຄອບຄົວ ແລະ ຄົນອ້ອມຂ້າງ, ເກີດຄວາມຄຽດ, ຊຶມເສົ້າ, ເຊິ່ງມີຜົນກະທົບຕໍ່ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໃນສັງຄົມ. ການເຄື່ອນໄຫວກະທຳດັ່ງກ່າວ, ເຈົ້າຂອງເຄຫາສະຖານ, ຜູ້ຫຼິ້ນການພະນັນ, ເຈົ້າຂອງເວັບ ຫຼື ເຈົ້າຂອງກິດຈະການ, ບໍ່ວ່າຈະເປັນຄົນລາວ, ຄົນຕ່າງດ້າວ ຫຼື ຄົນຕ່າງປະເທດ ທີ່ມີການເຄື່ອນໄຫວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍມີຄວາມຜິດຕໍ່ປະມວນກົດໝາຍອາຍາ ແລະ ຝາກເຖິງປະຊາຊົນ, ພໍ່ຄ້າຊາວຂາຍ, ນັບເຖິງພະນັກງານທຸກຄົນ, ຫາກພົບເຫັນບຸກຄົນ ຫຼື ກຸ່ມຄົນທີ່ໜ້າສົງໄສ, ແມ່ນໃຫ້ແຈ້ງເຈົ້າໜ້າທີ່ຢ່າງຮີບດ່ວນ ຫຼື ສາມາດແຈ້ງມາຍັງເພຈເຟສບຸກຂອງພວກເຮົາໄດ້ ເພື່ອເປັນການປະກອບສ່ວນສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ ໃຫ້ນັບມື້ນັບຫຼຸດໜ້ອຍຖອຍລົງ.